ໂດຍ ສະບາຍດີອ້າຍ. ໂດຍ ອັນ ພີ່ໆ ຫຍັບເຂົ້າມາໂຮມດີກວ່າ ມັນຝົນຕົກ ພີ່ເຂົ້າມານະພີ່. ເອົາ ຖາມລາວຢູ່ລະ. ແບບເດີ ກໍເຫຍື່ອເຈະກະແຕະເຫຍື່ອໂຕ ນາຍກະແຕະຄື ໝ່ອງກຸກລູຫັ້ນເຂົ້າໄປໃນພຸ້ນບໍ່? ອໍ ກວ້າງຢູ່ຊະເນາະ. ໂດຍ. ຖາມລາວຢູ່ ລາວບໍ່ແບ່ງຂາຍໃຫ້ບໍ່? ລາວບໍ່ຂາຍ ລາວລູບຫຼາຍ. ສະບາຍດີເອື້ອຍ. ແຕ່ກ່ອນຄືເຫັນຫາບໜໍ່ໄມ້ຂາຍຢູ່ ບໍ່ໄປບໍ່ມື້ນີ້ນະ? ລາວບໍ່ສະບາຍ ລາວເຈັບຫົວ. ເຈັບຫົວ ບໍ່ສະບາຍ. ໂດຍ. ເຈົ້ານະຮອດໃສຊະ? ຄາເຮືອນນີ້. ຄາເຮືອນນີ້ຂຶ້ນມານີ້ບໍ່? ໂດຍ. ໄປນີ້ເນາະ? ໂດຍ. ໂອ້ ແຕ່ວ່າອັນສວນມັນທີ່ລົງໄປນັ້ນດິນອີກເຈົ້າໜຶ່ງເນາະ. ນີ້ບໍ່ອ້າຍ? ເຊີງຫຼັກນີ້ໄປບໍ່? ເຊີງຫຼັກອັນຮອດກໍໄຜ່ຫັ້ນບໍ່? ອ້າຍຍ່າງມາພີ່ເບິ່ງລະ. ປະມານ 10 ແມັດຄູນ 15. ປະມານ 10 ຄູນ 15 ນີ້ກໍໄດ້. ເອົາພໍປຸກເຮືອນໄດ້ຢູ່ຫັ້ນນະ ບໍ່ໄດ້ວ່າຊິເອົາກວ້າງ ລາວແບ່ງໃຫ້. ຄຶ້ມຟ້າຄຶ້ມຝົນອີກຄືເກົ່າຄືເດີມມື້ນີ້ກະເນາະ ຖືວ່າຟ້າຝົນຕົກດິນ ປ່ອຍປາຍລົງມາອີກຄືເກົ່າ ບໍ່ໄດ້ຢຸດໄດ້ຢ່ອນເນາະພີ່ນ້ອງເນາະ. ເອົາ ຢູ່ໜ້າບ້ານຂອງທາງນ້ອງອອນ ຫຼືວ່າແມ່ລູກສີ່ມື້ນີ້ກະພີ່ນ້ອງເນາະ. ໂອ້ ນ້ອງເພິ່ນກຳລັງຕຳເຂົ້າຢູ່ພີ່ນ້ອງເນາະ ທາງນ້ອງອອນ. ເອົາ ມື້ນີ້ກະມາຕໍ່ພີ້ບາດນີ້ພີ່ນ້ອງເນາະ ຫຼັງຈາກທາງທີ່ດິນທີ່ທາງຂອງທາງນ້ອງອາເຈືອງເນາະ ກະຖືວ່າແປງທີສາມ ເຮົາກະໄດ້ຮັບຮູ້ນຳກັນໄປແລ້ວພີ່ນ້ອງເອີຍ ມັນລາຄາສູງ ແລ້ວກະໂຫດເກີນເນາະ ສູ້ບໍ່ໄຫວພີ່ນ້ອງເອີຍເນາະ ກໍເລີຍແຄນເຊິນອີກກ່ອນບາດນີ້ພີ່ນ້ອງເນາະ. ເຮົາບໍ່ກ້າຕໍ່ລາຄາເລີຍພີ່ນ້ອງເອີຍເນາະ ເພາະວ່າເພິ່ນເວົ້າສູງ. ເອົາ ກໍເລີຍວ່າມາທາງນີ້ເນາະ ຕາມແນວທາງຂອງທາງ FC ພໍ່ແມ່ພີ່ນ້ອງທີ່ຄອມເມັນບອກເນາະພີ່ນ້ອງເນາະ ທີ່ຂອງທາງນ້ອງອອນນີ້ວ່າຊັ້ນເນາະ. ໄປຖາມລາວເບິ່ງຢູ່ວ່າຊັ້ນພີ່ນ້ອງເອີຍເນາະ ຕັ້ງເທື່ອນ້ອງເພິ່ນຂາຍແບ່ງໃຫ້ວ່າຊັ້ນເນາະ. ເອົາ ກະດີຄືກັນພີ່ນ້ອງເນາະ ດຽວໄປຮັບໄປຊົມ ໄປພູດໄປຄຸຍນຳກັນເນາະ. ດຽວຖາມທາງນ້ອງອອນ ແລ້ວກະນ້ອງອອນພາໄປເບິ່ງກ່ອນເນາະພີ່ນ້ອງເນາະ. ນ້ອງເພິ່ນຊິຂາຍ ຫຼືວ່າບໍ່ຂາຍຈັ່ງໃດກະຈັ່ງວ່າກັນ. ອັນນີ້ກະພີ່ນ້ອງເນາະ ເຮົາກະຖາມພູດຄຸຍນຳກັນຕາມຄຳຮຽກຮ້ອງພີ່ນ້ອງ FC ເນາະພີ່ນ້ອງເນາະ. ເອົາ ກະຫາໄປເລື້ອຍ ສູ້ໄປເລື້ອຍໆ ພີ່ນ້ອງເນາະ. ຕອນນີ້ກະດີແຕ່ວ່າທາງນ້ອງເພິ່ນກະໃຫ້ນອນຢູ່ກະຕູບລິມສະນ້ຳນີ້ແຫຼະກ່ອນເນາະພີ່ນ້ອງເນາະ. ທາງເຮົາກະ ທາງທີມງານກະກຳລັງພະຍາຍາມຄົ້ນຄວ້າ ຄອຍຫາຢູ່ພີ່ນ້ອງເນາະ ສຳລັບທາງທີ່ດິນ ຢາກໃຫ້ນ້ອງເພິ່ນໄດ້ໄວໆ ຫັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມເນາະ ເພີ່ມເຕີມແດ່ກະໄປ ບັດນີ້ພີ່ນ້ອງເອີຍ ພຸ້ນລະເນາະ. ໄປເບິ່ງກ່ອນ ໂອ້ຍ ເຂົ້າຕຳນ້ຳປົກເປັກປົກເປັກຢູ່. ຫຍັງບັດນີ້ຄືຮື້ເສື້ອຂຶ້ນແລ້ວຮະ? ໂອ້ຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂອ້ຍເນາະ ມາສ່ວນຫຼາຍນີ້ເຫັນແຕ່ອັນໄປຫາເຄື່ອງຂອງມາຂາຍ ມາມື້ນີ້ມາຕຳເຂົ້າເລີຍບາດນີ້ເນາະ. ຕຳຊອຍ. ໂອ້ ອັນນີ້ຕຳຊອຍເອື້ອຍເພິ່ນບໍ່ນີ້ນະ? ໂດຍ. ເອົາ ນ້ອງອອນ ເອົາໄປຊຽງໄມ້ກ່ອນ. ອັນນີ້ ອັນວ່າເຂົ້າຫຍັງອັນນີ້ນະ? ເຂົ້າໄຮ່. ເຂົ້າໄມ້ ເຂົ້າໄມ້. ເຂົ້າໄມ້ບໍ່? ໂດຍ. ແຕ່ວ່າສີສັນມິດມັນຄືບໍ່ຄືກັນເນາະ. ໂດຍ. ເອົາ ຍັງບໍ່ໄລ່ບໍ່? ຕຳຈັກຮອບແລ້ວນີ້ເນາະ? ສອງຮອບ. ອັນສາມີໄລ່ແລ້ວບໍ່ບັດນີ້? ໂດຍ. ໂອ້ ແລ້ວສາມີນະ. ໄດ້ແລ້ວເນາະ. ໂດຍ. ລາວຖືພາ 7 ເດືອນ ເຮົາຕຳຊອຍ. ທ້ອງຊັ້ນບໍ່ນັ້ນ? ໂດຍ. ຈັກເດືອນແລ້ວເອື້ອຍ? ເຈັດ. 7 ເດືອນແລ້ວ. ໂດຍ. ໂອ້ ໃກ້ແລ້ວເດ້ນີ້ເນາະ. ໃກ້ແລ້ວ ເອົາ ພັດເນາະ. ສະບາຍດີ. ໃສທາງໄປໃສເບິດຊະ ທາງນ້ອງໆ? ເອົານ້ອງໄປຫຼິ້ນນຳພອນ ພານ້ອງໄປຫຼິ້ນ. ເອົາ ທາງຜູ້ເປັນແມ່ຊ່ວງນີ້ນີ້ຢຸດກ່ອນຊ່ວງນີ້ເນາະ. ໂດຍ. ບໍ່ໄດ້ໄປຫາຜັກຂູດມາຂາຍບໍ່? ພັກຜ່ອນ. ລູກເຮົາເຈັບ ເຮົາໄປບໍ່ໄດ້. ພັກຜ່ອນກ່ອນເນາະ ເບິ່ງລູກເບິ່ງເຕົ້າກ່ອນເນາະ. ຄັນລູກເຮົາດີ ເຮົາໄປຫາຜັກກູດອີກໄປຂາຍ. ໄປຫາໜໍ່ໄມ້ແດ່ ຜັກກູດແດ່ໄປຂາຍ. ໂດຍ ໂດຍ. ເອັດອັນປາລະມັນ. ມາຫຍັງໃສ່ແດງໆນີ້ ຂີ້ຝຸ່ນບໍ່? ມາຫຍັງຄືຫຍັງນີ້? ຕຳເຂົ້າກໍເມື່ອຍແຮງ. ໂອ້ ປົກກະຕິແລ້ວເນາະ ເມື່ອຍຢູ່ແລ້ວ. ໂດຍ. ນັ້ນນ້ອງອອນຊິຜັດໃຫ້ລາວບໍ່? ລາວຜັດເອງ. ຫຼືວ່າລາວຜັດໄດ້ຢູ່? ໂດຍ. ອໍ ຜັດໄດ້ຢູ່ດອກເນາະ. ໂດຍ. ອ່ະ ຊັ້ນເນາະ ດຽວອັນແລ້ວລະບໍ່ເນາະ? ແລ້ວ. ແລ້ວລະບໍ່? ໂດຍ. ອັນກະບໍ່ຊຽງຢາກຖາມເລື່ອງລາວເລື່ອງໜຶ່ງເນາະ ແລ້ວກະພາໄປເບິ່ງແດ່ເດີ. ໂດຍ. ສຳອັນທາງພໍດີວ່າທາງພີ່ນ້ອງເພິ່ນຖາມເຂົ້າມາແຫຼະ ອັນເຈົ້າຢາກຂາຍທີ່ດິນຊັ້ນບໍ່? ຂາຍດິນ. ໂດຍ. ບໍ່ຮູ້. ບໍ່ ເຈົ້າຢາກຂາຍຢູ່ບໍ່? ບໍ່ ບໍ່ມີດິນ. ເອົາດິນທີ່ວ່າສວນມັນຢູ່ຫັ້ນໄດ້ຊະ? ບໍ່ ເຮົາບໍ່ຢາກຂາຍ. ອັນນັ້ນດິນໃຜນັ້ນນະ? ດິນເຮົານີ້ ດິນພໍ່ປູ່ເຮົາ. ດິນພໍ່ປູ່ຊັ້ນບໍ່? ໂດຍ. ນອກຈາກຫັ້ນນະ ມີໃຜແດ່ຢາກຂາຍຫຼະ ມີຢູ່ບໍ່? ຄົນໃນບ້ານນີ້ນະ ໂຊນໝ່ອງເຈົ້າໄປຊັກເສື້ອຜ້າພຸ້ນມີຢູ່ບໍ່? ເພາະເພິ່ນຢາກແບ່ງຂາຍ. ມີຢູ່ບໍ່? ໂດຍ. ເຮືອນໃຜນັ້ນລະ? ເຮືອນແມ່ຫຼາດ. ຫຼາຍຢູ່. ເຮືອນນ້ອງລັດນີ້ບໍ່? ໂດຍ. ອໍ ເອົ້າ ຍັງງ່າຍໄດ໋ຊະນີ້ເນາະ. ລາວຢູ່ ຄືວ່າພໍ່ລາວຢູ່ເຮືອນຢູ່ເດ້ເນາະ. ໂດຍ. ລາວຢາກແບ່ງຂາຍຢູ່ເຮືອນລາວ. ຖາມເບິ່ງນະ ຈັກລາວຂາຍ ຈັກໄດ້ຂາຍ. ແຕ່ວ່າລາວເວົ້າວ່າລາວຈະຂາຍຊັ້ນບໍ່? ເຮົາຍັງບໍ່ໄດ້ຖາມ. ໄປຊັ້ນ ລົບກວນທາງນ້ອງມັນພາໄປເຊີງໄປເບິ່ງແດ່ເນາະ ໄດ້ບໍ່? ໂດຍ. ພາໄປຖາມເບິ່ງແດ່ ໄປ. ລາວຢູ່ເຮືອນຢູ່ລະວະ? ຈັກລະ ຈັກລາວຂາຍ ຈັກລາວບໍ່ໄດ້ຂາຍລະ ຖາມເບິ່ງ. ໄປຖາມເບິ່ງເນາະ. ໂດຍ. ລາວຂາຍບໍ່ຂາຍກໍຈັ່ງວ່າກັນ ແຕ່ວ່າຍິນວ່າລາວຢາກຂາຍເນາະ. ຈັກ. ເອົາ ຄັນວ່າລາວບໍ່ມີ ແລ້ວກະອັນຄອບຄົວທີ່ຢູ່ແຖວລຸ່ມພຸ້ນນະ ກໍມີເພິ່ນຄົນຢາກຂາຍຢູ່ບໍ່? ດຽວລອງຖາມເບິ່ງເນາະ. ໂດຍ. ອັນທີ່ດິນເຈົ້າໝ່ອງອັນນັ້ນນະ ຢູ່ລຸ່ມພຸ້ນບໍ່? ໂດຍ. ຫັ້ນລະຕຳເຂົ້າແມ່ລະ. ຫັ້ນ ໄປຖາມລາວໂລດ ໄປ ພໍດີລະ ລາວຕຳເຂົ້າຢູ່. ແມ່ລອງລັດ ພີ່ນ້ອງເອີຍເນາະ. ມັນຍັງຝົນຕົກບໍ່ນີ້? ໂອ້ຍ ໂພດແດດນີ້ເນາະ ທັງບໍ່ຢຸດບໍ່ເຊົາເລີຍເນາະ ຟ້າຝົນກະ. ອັນເຈົ້າເວົ້າເປັນພາສາເຈົ້າໂລດເດີ. ໂດຍ. ແລ້ວກະຈັ່ງອະທິບາຍໃຫ້ບ່າວຊຽງຟັງ. ບອກວ່າຢາກຊື້ອັນໃຫ້ທາງນ້ອງຮັງຢູ່ນີ້ຫັ້ນນະ. ໂດຍ. ສະບາຍດີເອື້ອຍ. ໂດຍ. ຕຳເຂົ້າອີກແລ້ວທາງນີ້ກະເນາະ. ແລ້ວເດີ ໄປກະເຫຍເຈະກະໄດ້. ແຕະເຫຍເຈະນາຍເຫຍເຈະຕອນລະນີ້ ທຳລາວທຳໃຫ້ ໃຫ້ທຳຜົວລາວ. ແຊນຜົວໄປໃສຊະ? ຫັ້ນ ເອີ້ນຜົວຈະລົງມາຢູ່ຫັ້ນ ໄປ ເອີ້ນລົງມາ ເອີ້ນລົງມາ ມາຢູ່ຮົ່ມພີ້ລະ ຄຸຍນຳກັນພີ້ລະ. ແລ້ວນີ້ໃຊ້ມັນຄືຊິໄດ້. ອ່ະ ພີ່ເຂົ້າມາຮົ່ມພີ້ກັນລະ ອ່ະ ຝົນຕົກດຽວບໍ່ສະບາຍ. ຫວັດເປັນໄອເນາະ ເຈັບຄໍແຮງ. ໂອ້ຍເນາະ ໂດຍ ສະບາຍດີອ້າຍ. ໂດຍ ອັນ ພີ່ໆ ຫຍັບເຂົ້າມາຮົ່ມດີກວ່າ ມັນຝົນຕົກ ພີ່ເຂົ້າມານະພີ່. ເອົາ ຖາມລາວຢູ່ລະ. ແບບເດີ ກະເຫຍເຈະກະແຕະເຫຍໂຕນາຍກະແຕະຄື. ດິນລາວກວ້າງຢູ່ບໍ່? ກໍເປັນເຫຍເຈະນາເຈົ້າ. ດິນລາວກວ້າງຮອດໃສລະ? ຮອດນີ້. ຮະ? ຮອດແຖວລາວປູກກົກໄມ້. ກົກໄມ້ນັ້ນກໍແມ່ນບໍ່? ແມ່ນ. ອໍ ຝັ່ງອັນໝ່ອງກົກ ອັນກົກພ້າວນະ ໄປແມ່ນເບິດເລີຍບໍ່? ຄາກົກໝາກພ້າວນັ້ນ. ຄາເຮົາປູກໄມ້ດູ່ຫັ້ນ. ອໍ ໝ່ອງກົກລູຫັ້ນ ເຂົ້າໄປໃນພຸ້ນບໍ່? ອໍ ກວ້າງຢູ່ຊະເນາະ. ໂດຍ. ຖາມລາວຢູ່ ລາວບໍ່ແບ່ງຂາຍໃຫ້ບໍ່? ລາວບໍ່ຂາຍ ລາວເອົາລູກຫຼາຍ. ນັ້ນວ່າບໍ່ ຖາມເບິ່ງ ຄັນວ່າຢາກຂາຍເນາະ. ໂດຍ. ຄັນບໍ່ຂາຍກໍບໍ່ເປັນຫຍັງຫັ້ນນະ. ດິນນັ້ນຫຍັບລົງໄປຮອດສວນກ້ວຍພຸ້ນເນາະ. ດຶງມາພີ້ແລ້ວກະຂຶ້ນມານີ້ເນາະ. ໂດຍ. ນີ້ກໍດິນນ້ອງເຮົາ. ໂດຍ. ດິນນ້ອງຊອນອັນນີ້ເນາະ. ໂດຍ. ດິນນ້ອງຊອນດຶງມານີ້ເນາະ ມັນກໍວ່າຕິດແຄບໂພດນີ້ກະເນາະ. ໂອ້ ບໍ່ ຖາມເບິ່ງຍັງວ່າຢາກຂາຍດິນຊິດອກ ເຮົາຢາກຊື້ຊ່ອຍໃຫ້ທາງນ້ອງອາເຈືອງ. ພໍມີອີກຢູ່ບໍ່? ດິນຜູ້ບ້ານ. ໄປເບິ່ງມາແລ້ວລະ ມັນແພງໂພດ. ໂດຍ. ມັນແພງລະ ແລ້ວມັນຢູ່ໂຊນລຸ່ມພຸ້ນແຫຼະ ມັນເພື່ອຊິປັບໜ້າດິນໜ້າທາງ ມັນເບິດຫຼາຍ. ໂດຍ. ຕັ້ງ 50 ລ້ານພຸ້ນ ບໍ່ໄຫວຫຼອກ ມັນແພງໂພດ. ປະມານ 10 ປາຍ ຫຼືວ່າ 10 20 ລ້ານນີ້ຍັງສູ້ພໍໄຫວຢູ່ນະ. ໂດຍ. ອັນເຮືອນທາງນັ້ນເດ້ ເພິ່ນບໍ່ນັ້ນອີກບໍ່? ບໍ່ໄດ້ມີຄົນຢາກຂາຍບໍ່? ເຮືອນແມ່ຊວມ. ເພິ່ນບໍ່ໄດ້ຢາກຂາຍບໍ່? ທີ່ດິນເພິ່ນກວ້າງຢູ່ບໍ່? ເຮົາບໍ່ຮູ້ນຳເຂົາ. ແມ່ນວ່າພໍຢາກແບ່ງຂາຍເນາະ. ໂດຍ. ລາວຢູ່ເຮືອນຢູ່ບໍ່? ຢູ່ເຮືອນ. ໄປເບິ່ງພຸ້ນອີກ ໄປເຮົາ. ເອົາ ຂອບໃຈເດີອ້າຍເດີ. ໂດຍ ໂດຍ ເອົາ ສະບາຍດີອ້າຍ. ໂດຍ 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 ໃຈຫຼາຍໆເຈົ້າ. ດິນລາວກໍກວ້າງຢູ່ ແຕ່ວ່າລູກເຕົ້າຫຼາຍເນາະ. ໂດຍ. ລາວກໍຢາກເອົາໄວ້ໃຫ້ລູກ ແລະ ເພື່ອອະນາຄົດລູກເນາະ. ເອົາ ຈັ່ງວ່າກັນພີ່ນ້ອງເນາະ. ຄັນວ່າຂາຍກໍຊື້ໂລດໄດ໋ ເຮົາກໍເນາະ. ໂດຍ. ຈັ່ງວ່າກັນ. ນີ້ນະ ນີ້ໂຊນແຖວລຸ່ມລົງໄປ ໝ່ອງສວນມັນແຖວນີ້ເດ້. ໂດຍ. ຊິບໍ່ມີຢູ່ບໍ່? ນີ້ລະດິນລາວ ລາວຂາຍແລ້ວ. ໃສ? ນີ້. ດິນໃຜ? ດິນພໍ່ນີ້. ພໍ່ນ້ອງລັດນີ້ບໍ່? ໂດຍ. ອໍ ດິນຕະກີ້ຮອດພີ້ບໍ່? ໂດຍ. ອໍ ດິນຕະກີ້ຮອດພີ້ ແລ້ວບັດນີ້ ລາວຊື້ນັ້ນ ອ້າຍວັດນັ້ນຊື້. ອໍ ລາວຊື້ເທົ່າໃດເດ້ເນາະ? ລາວຊື້ແຕ່ເກົ່ານັ້ນ 8 ລ້ານ. ແຕ່ສະໄໝມັນກໍຫຼາຍປີແລ້ວແມ່ນບໍ່? ໂດຍ ຫຼາຍປີແລ້ວ. 8 ລ້ານເນາະ. ໂອ້ ເນາະ. ໃຜເກາະເຈົ້າເວົ້າກີ້ນີ້? ອ້າຍວັດ. ຄົນຢູ່ໃສນະ? ນີ້ລະເຮືອນລາວ. ຮະ? ນີ້ເຮືອນນີ້. ອໍ ເຮືອນຫຼັງໃຫຍ່ນີ້ບໍ່? ໂດຍ. ອໍ ໂດຍ ໂດຍ. ອັນນີ້ໄດ້ສະບາດນີ້ ນີ້ບໍ່? ຖາມເບິ່ງຢູ່ຫາເພິ່ນຢູ່ເຮືອນຢູ່ບໍ່? ມາໃສ່ ແລ້ວເປະຫຍັງ? ເອົາ ເປະຫຍັງເປະ? ເປັນຈັ່ງໃດພີ່ນ້ອງເອີຍ? ບຸກຖາມໄປແບບນີ້ເດ້ ເຮົາໄດ້ບາດນີ້. ຊ່ວຍເປົ່າ ຝົນຕົກເນາະ. ບໍ່ຢູ່ບໍ່? ສະບາຍດີເອື້ອຍ. ແຕ່ກ່ອນຄືເຫັນຫາບໜໍ່ໄມ້ຂາຍຢູ່ ບໍ່ໄປບໍ່ມື້ນີ້ນະ? ລາວບໍ່ສະບາຍ ລາວເຈັບຫົວ. ເຈັບຫົວ ບໍ່ສະບາຍ. ໂດຍ. ໂອ້ຍເນາະ ມີແຕ່ຄົນເປັນຫວັດເປັນໄອເນາະ. ໂດຍ. ຢູ່ນຳກັນຈັກຄົນອັນນີ້ ເຮືອນເຈົ້າ? ໝົດນີ້ແປດຄົນ. ຢູ່ນຳກັນແປດຄົນ. ລູກເຕົ້າຜົວຍັງມີຄົບເບິດເນາະ. ໂດຍ. ຖືວ່າ ສະຫງາດເລີຍ. ເອົ້າ ອັນ ລອງຖາມລາວເບິ່ງ ຢ້ານວ່າທີ່ດິນທີ່ທາງຫຼາຍນະ ຢ້ານວ່າບໍ່ໄດ້ແບ່ງຂາຍ. ເຈະຕີກະໄຕແຖວນັ້ນຕົວ ລາວວ່າບໍ່. ຮະ? ບໍ່ໄດ້ຂາຍ. ດິນບໍ່ໄດ້ກວ້າງບໍ່ເອື້ອຍ? ຫຍັບລົງໄປອັນສວນມັນຢູ່ນີ້ ດິນໃຜຊັ້ນ? ດິນພໍ່ອາດ ພໍ່ໄອ້ຫຼາດ. ດິນລາວກວ້າງຢູ່. ດິນເຈົ້ານະຮອດໃສຊັ້ນ? ຄາເຮືອນນີ້. ຄາເຮືອນນີ້ຂຶ້ນມານີ້ບໍ່? ໂດຍ. ໄປນີ້ເນາະ? ໂດຍ. ໂອ້ ແຕ່ວ່າອັນສວນມັນທີ່ລົງໄປນັ້ນດິນອີກເຈົ້າໜຶ່ງເນາະ? ພໍ່ໄອ້ຫຼາດ. ນຶກວ່າດິນເຈົ້າຊິດອກ ອັນສວນມັນພຸ້ນນະ. ບໍ່. ຢ້ານວ່າກວ້າງແລ້ວກໍຍັງພໍໄດ້ແບ່ງຂາຍໃຫ້ ເຮົາວ່າຊິເບິ່ງໃນທາງອາເຈືອງຫັ້ນນະ. ເພາະເຮົາໄປເບິ່ງມາແລ້ວສາມໝ່ອງແລ້ວຍັງບໍ່ໄດ້ຢູ່. ເຮືອນ ດິນລາວ ດິນພໍ່ປູ່ລາວ. ຢູ່ໝ່ອງໃດລະ? ແບບ ເດັ່ນໝ່ອງບ່ອນເກົ່ານັ້ນ. ໝ່ອງອັນລິມສະຫັ້ນບໍ່? ໂດຍ. ມັນນ້ຳຖ້ວມເດ້ຢູ່ຫັ້ນນະ. ນ້ຳຖ້ວມ ອ້າຍຊຸມອ້າຍເລີຍວ່າຢາກຊື້ຊີໃຫ້ໃໝ່ຫັ້ນນະ. ຍາກ ບໍ່ມີດິນ. ສາມໝ່ອງແລ້ວ. ໂດຍ. ໄປເບິ່ງໝ່ອງແລກນະ ໝ່ອງກົກກະທັນນັ້ນ ຕິດທາງໃຫຍ່ຫັ້ນກະ ທີ່ກະງາມຢູ່. ໂດຍ. ແຕ່ວ່າມັນມີບັນຫາກັບຄົນ. ໂດຍ. ຢ້ານຢູ່ໄປມັນບໍ່ປອດໄພ ແລ້ວໄປເບິ່ງທີ່ທີສອງ ບໍ່ຕິດໂຮງຮຽນ. ໂດຍ. ທີ່ທີສອງນີ້ກະງາມຢູ່ ແຕ່ວ່າມາເສຍມັນເວລາຄົນເສຍ ຄົນເຈັບຄົນເປັນແລ້ວ ເຂົາເຈົ້າໄປທາງຜ່ານເດ້. ໂດຍ. ຕິດເຮືອນພໍ່ເຮົານັ້ນ. ເຮົາເຫັນແລ້ວ. ນັ້ນແຫຼະ ກໍໄດ້ຜູ້ບໍ່ຢູ່ເພິ່ນກໍເລີຍບໍ່ຢາກຢູ່ບັດນີ້. ໂດຍ. ກໍເລີຍເຂົ້າໃຈເພິ່ນ ແລ້ວມາທີ່ທີສາມນີ້ກໍໄປເບິ່ງແລ້ວ ທີ່ມັນກະຊັນ ແລ້ວມັນກໍຢູ່ຊອກຫຼີກແດ່ຈັກໜ້ອຍນະ ຢູ່ໃນເກືອບສຸດໝູ່ບ້ານ ບໍ່ໄດ້ຮິມຫ້ວຍເນາະ. ເພິ່ນຈະຂາຍ 50 ລ້ານ. ໂດຍ. ມັນກະ ມັນແພງໂພດຫັ້ນນະ ແລ້ວກໍເລີຍຢາກຫາທີ່ໃໝ່ເບິ່ງອີກ. ພໍມີຢູ່ບໍ່ເອື້ອຍ ພີ່ນ້ອງຢູ່ເຮືອນພວກເພິ່ນ? ບໍ່ມີ. ບໍ່ມີ ດິນອ້າຍເຮົານີ້. ຫາດິນອ້າຍເຈົ້າກວ້າງຢູ່ບໍ່ຈັກຊະ ບໍ່ໄດ້ຂາຍບໍ່? ກວ້າງ. ດິນອ້າຍ ດິນລາວກວ້າງຢູ່ບໍ່? ກວ້າງ ເນາະ ເຈົ້າວ່າແບ່ງຂາຍພໍໄດ້ປຸກເຮືອນຢູ່ຫຼັງຊ່ຳນີ້ນະນີ້. ໂດຍ. ບໍ່ໄດ້ວ່າເອົາໃຫຍ່ດອກ ແບ່ງປະມານຈັກ 10 ຄູນ 15 ກໍໄດ້ ປະມານນີ້ນະ ໃຫ້ຢູ່ນຳກັນນີ້ແຫຼະ ຕ່າງລາວກໍຄົນບ້ານດຽວກັນເນາະ. ໂດຍ. ລາວຢູ່ເຮືອນຢູ່ບໍ່? ລາວຢູ່ເຮືອນ. ອ້າຍຢູ່ເຮືອນ ຈັກກໍໄປແລ້ວ ອ້າຍ. ຮະ ໃຊ່ເຮືອນລາວຫຼັງໃຫຍ່ຫັ້ນບໍ່? ເອີ ຫຼັງໃຫຍ່. ຫັ້ນ ໄປເບິ່ງໄປຫຍັງສະຫຼະໄປ. ໄປ. ເອົາ ຂອບໃຈຫຼາຍໆເອີຍເດີ. ໂດຍໆ ຢູ່ດີມີແຮງ. ເອົາ ໄປພຸ້ນອີກກ່ອນ. ໂອ້ ຄັນດິນກວ້າງແດ່ກໍບໍ່ແນ່ເນາະ. ໂດຍ. ຄືເພິ່ນແບ່ງໃຫ້ພີ່ນ້ອງກັນ ເອົາພໍປຸກເຮືອນໄດ້ຫັ້ນນະ. ໂດຍ. ບໍ່ໄດ້ວ່າຊິເອົາໃຫຍ່ດອກ ພໍໄດ້ 12 ຄູນ 15 ນີ້ກໍໄດ້ພີ່ນ້ອງເອີຍເນາະ. ນະ ແລ້ວກໍໄຕ. ນີ້ແລ້ວບໍ່ຂາຍບໍ່ນີ້? ເດີ່ນແລ້ວນີ້ບໍ່ກວ້າງບໍ່? ນີ້ແຫຼະ. ອັນຢູ່ໂຊນທາງລຸ່ມພຸ້ນບໍ່? ໂດຍ. ເອີ ໂດຍໆ ແຕ່ລາວຢູ່ໃສ? ຢູ່ເຮືອນ. ໂອ້ ເປັນຍິມນາງ ແລ້ວແປັບແລ້ວເຮຍເຈະກະແຕະເຮຍເທຍໃນ. ສະບາຍດີອ້າຍເດີ. ເຕະບັນກີ. ໃຊ່ວ່າທີ່ກວ້າງນະ ມາແບ່ງຂາຍໃຫ້ລູກຫຼານແດ່ນີ້ ພໍໄດ້ຢູ່ນຳກັນນີ້. ອັນໝ່ອງໂຊນທາງອື່ນນັ້ນໄດ້ ບໍ່ໄດ້ມີບໍ່? ໄນ ບັນໄນ ຫຳໄນ ບັນໄນ ເປະບັນກີ. ເກະ ເຕີເກີນ ພໍປະມານຈັກ 10 ຄູນ 15 ນີ້ກໍໄດ້ນະ ພໍໄດ້ປຸກເຮືອນຢູ່ປະມານເຮືອນຂອງປ້ານີ້ກໍໄດ້ຫັ້ນນະ. ເບິ່ນວິແລຈອກດົງຫຳ ເບິດຕະໂນຍ ພູຕະໂນຍ. ພໍແບ່ງໃຫ້ລູກຫຼານມາຢູ່ໃກ້ກັນແດ່ຫັ້ນນະ ເຮົາໄປເບິ່ງສາມໝ່ອງແລ້ວຍັງບໍ່ໄດ້ຢູ່ຫັ້ນນະ. ໂອ້ຍ ຝົນມາເລີ່ມແຮງເຂົ້າ ແຮງເຂົ້າອັນນີ້ເນາະ. ທາງນີ້ກໍມັນມີແຕ່ເຄື່ອງປູກໝົດອັນນີ້ ມີແຕ່ບັກມີນີ້ນະ. ອໍ ຕົວໃດເຄື່ອງປູກກະ ຄັນວ່າເຮົານັ້ນ ເຮົາກໍບໍ່ຫານກໍໄດ້ ເຮົາເອົາໄວ້ກິນກໍໄດ້. ເອີ ກໍມັນຮົມໂພດ. ແຕ່ວ່າເຮົາຢາກ ບັດມັນໃຫຍ່ຫັ້ນກໍມັນຮົມໂພດ. ຍາກດອກ. ມັນຍັງບໍ່ໃຫຍ່ຊື່ ມີແຕ່ຫຼັງເຮືອນນີ້. ຢູ່ໃສກໍອ້າຍ? ເອີ ໄປໆ ມາເບິ່ງນຳກັນກໍໄດ້ຊັ້ນເນາະ. ໄປເຮົາ ນາຍ ແລ້ວກະໄຕ ໂອ້ ໄດ ແລ້ວກະໄຕເຫຍ ກະເລີຍເຫຍເຈະ. ມັນບໍ່ ໜ້າເຮືອນນີ້ບໍ່ເອົາກໍໄດ້ດອກ ເພາະວ່າມັນອັນນີ້ ມັນທາງເຂົ້າເດ້ເນາະ. ເອີ ໂອເຄ ເອົ້າ ຢູ່ໃສອ້າຍ? ໝ່ອງນີ້ບໍ່? ເອີ ໂອ້ ຄັກ ບໍ່ ລຸ່ມພຸ້ນມັນຄືໄກໂພດເນາະ. ໂດຍ ນີ້ແຖວນີ້ ນີ້ບໍ່ອ້າຍ? ເຊີງຫຼັກນີ້ໄປບໍ່? ເຊີງຫຼັກອັນຮອດກໍໄຜ່ຫັ້ນບໍ່? ເອີ ອ້າຍຍ່າງມາຄືເບິ່ງ. ຕົວໃດ 10 ແມັດຄູນ 15. ເອີ ປະມານ 10 ຄູນ 15 ນີ້ກໍໄດ້. ເອົາພໍປຸກເຮືອນໄດ້ຢູ່ຫັ້ນນະ ບໍ່ໄດ້ວ່າຊິເອົາກວ້າງ ລາວແບ່ງໃຫ້. ນີ້ກໍໄດ້ຢູ່ນີ້. ອັນນີ້ສວນເຈົ້າບໍ່ອັນນີ້ນະ? ແມ່ນ. ເອີ ໂດຍໆ ມີແຕ່ອັນນີ້ກັບໝາກພ້າວ ໝາກພຽງເດ້. ດຽວຕົວນີ້ເຮົາ ມັນ ມະມ່ວງ. ອັນນີ້ກໍແມ່ນວ່າໝາກຂາວ ໝາກລຳໄຍ ຫຼືວ່າຊິວ່າງແທ້ລະມັນບໍ່ມີ ບໍ່ມີນີ້ ມີແຕ່ບ່ອນນີ້. ບ່ອນນີ້ຢ້ານມັນໄກໂພດ. ເພາະແຖວນີ້ກໍໄດ້ນະອ້າຍນີ້ ແຖວເຈົ້າເວົ້ານີ້. ແລ້ວແຕ່ອ້າຍເທື່ອຈະລຸຍ. ຄັນວ່າຊິຈ້າງໂຕນີ້ລະຕ້ອງໄດ້ຕັດໝົດລະ ບັກພາວນີ້. ບ່ອນກົກພວກນີ້ເຮົາກົນໄປປູກໃໝ່ກໍໄດ້ນີ້ ເຮົາຂຸດໃຫຍ່ໆນີ້ກໍໄດ້ນີ້ ພວກໝາກພ້າວພວກຫຍັງຫັ້ນນະ ໄດ້ຢູ່ ເພາະວ່າມັນໂອກາດຊິຕິດຢູ່ດອກເນາະ. ໂດຍ. ມັນຍັງບໍ່ທັນໄດ້ໃຫຍ່ປານໃດ. ໂດຍ ໂດຍ ອ້າຍ ໂດຍ ເພາະວ່ານີ້ແຫຼະ ຢາກຄົນບ້ານດຽວກັນແດ່ນະ ເຮົາໄປເບິ່ງສາມໝ່ອງມາແລ້ວຍັງບໍ່ໄດ້ຢູ່. ເປັນຫຍັງບໍ່ໄດ້ ທາງເທິງພຸ້ນມັນຢູ່ຊອກດີກ ກັບລາຄາກະສູງເນາະ ມັນບໍ່ເປັນ ຄັນຊິເວົ້າກະມັນສູງເກີນກັບທີ່ດິນ ມັນກະບໍ່ອັນນັ້ນແດ່ຫັ້ນນະ. ແລ້ວໂຊນນີ້ເນາະອ້າຍເນາະ ມານີ້ເນາະ ປະມານ 10 ຄູນ 15 ນີ້ກໍໄດ້ ຫຼືວ່າ 12 ຄູນ 15 ປະມານແບ່ງນະ ພໍໄດ້ປູເຮືອນຢູ່ ເຮືອນກໍຊິ ນັ້ນລະ ເອີ້ນວິແລະ ຕັ້ງ ເຮືອນນ້ອງປາຫັ້ນແຫຼະ ປະມານນັ້ນ ເຮືອນ ເອົາຖາມເບິ່ງທາງລູກເຕົ້າເບິ່ງເດີອ້າຍເດີ ອັນວ່ານັ້ນກະດຽວເຮົາຊິມາເອົາຄຳຕອບນຳເນາະອ້າຍເນາະ. ໂດຍ ໂດຍ ໂອ້ຍ ຢູ່ນຳກັນນີ້ຄັກແລ້ວນີ້ເນາະ ນີ້ ໂອ້ຍ ໂດຍ ໂດຍ ອັນຢູ່ນຳກັນຈັກຄົນຊະ ຄອບຄົວເຈົ້າອ້າຍ? ໂອ້ຍ ເທົ່າໃດ ເກົ້າບໍ່ 10 ປາຍ. ລູກຊາຍກໍສີ່. ອໍ ຖືວ່າ ຍິງຢ່າງໜຶ່ງ. ຄອບຄົວໃຫຍ່ເນາະ. ລູກຍິງ ລູກຍິງບໍ່ໄດ້ຢູ່ເຮືອນນະ ຢູ່ເຮືອນໃນວັດຫັ້ນເດ້ ຜູ້ຍິງລາວໄປຢູ່ຫຼິ້ນນັ້ນ. ອໍ ເຮັດວຽກຢູ່ຫັ້ນບໍ່? ລູກຊາຍຜູ້ໜຶ່ງກໍໄປເຮັດວຽກນັ້ນ. ອໍ ໂດຍ ໂດຍ. ນີ້ວ່າບໍ່ເຮືອງວ່າ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີ ອັນປະມານມື້ໃດເຮົາຊິມາເອົາຄຳຕອບນຳ ຕອນແລງບໍ່ ຫຼືວ່າມື້ອື່ນ? ມື້ອື່ນກໍໄດ້. ມື້ອື່ນເຊົ້າເນາະ. ແມ່ນ. ໂດຍ ໂດຍ ເອົາ ມື້ອື່ນເຮົາຊິມາຖາມເດີ ເດີ. ໂດຍ ໂດຍ ໄປ ເຮົາບັດນີ້ເນາະ ໂອ້ຍ ຊິໄດ້ປິດຈອບຍ້ອນນ້ອງອອນນີ້ບໍ່ຈັກດອກພີ່ນ້ອງເອີຍ ທີ່ດິນຂອງທາງ ເຮົາບໍ່ມີດິນ ຄັນເຮົາມີເຮົາໃຫ້ຢູ່ລາວ. ຂອງເຈົ້ານີ້ມີອັນທີ່ດິນໝ່ອງທີ່ວ່າໝ່ອງໄວ້ທຳມາຫາກິນໝ່ອງດຽວຫັ້ນເນາະ. ໂດຍ ດິນບ່ອນເກົ່າເຮົາເຮັດແຕ່ເກົ່ານ້ອຍ. ວ່າຄັນວ່າຂາຍກໍຄືເວົ້າຫັ້ນແຫຼະເນາະ ຈັກຊິເຮັດຢູ່ເຮັດກິນຫຍັງເນາະ. ໂດຍ. ເອົາໄວ້ກ່ອນກໍໄດ້ ແຕ່ວ່າອັນນີ້ຢ້ານວ່າທີ່ດິນລາວຫຼາຍຢູ່ນະເນາະ. ໂດຍ ຫຼາຍຢູ່ດິນ. ໂດຍ ໂດຍ ເອົາ ພີ່ນ້ອງເນາະ ຖືວ່າລຸ້ນນຳກັນມື້ອື່ນ. ໂດຍ. ດຽວຊິມາເອົາຄຳຕອບນຳລາວ. ໂດຍ. ພໍໄດ້ປຸກເຮືອນຢູ່ນີ້ແຫຼະພີ່ນ້ອງເນາະ. ໂດຍ. ແຖວນີ້ເດ້ສະ ຂອງໃຜສະ? ດິນ. ມີກົກໄມ້ເນາະນີ້ເນາະ. ໂດຍ. ບໍ່ໄດ້ກິນໝາກກິນຫຍັງ. ຮົ່ມ. ເອົາ ໂອເຄເດີສະ ນ້ອງອອນເດີ. ໂດຍ. ໂອ້ຍ ເອົາ ຂອບໃຈຫຼາຍໆເນາະ ທີ່ເປັນລ່າມ ແລ້ວກໍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປສິ່ງໃດມີແຕ່ໂຊກໃຫ້ໝານ ໄປສິ່ງໃດໃຫ້ລອດປອດໄພ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງ ທັງໝົດ FC ເດີ ຂໍໃຫ້ເທວະດາຮັກແພງຫຼາຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເດີ ສາທຸ. ໂດຍ ເອົາເນາະ ໂອ້ຍ ເອົາ ພີ່ນ້ອງເນາະ ບຸນລຸ້ນນຳກັນບາດນີ້ເນາະ ທາງນ້ອງອອນເປັນລ່າມພາເບິ່ງທີ່ດິນທີ່ທາງ ຖ້າວ່າໄດ້ນີ້ສະແດງວ່າບຸນນ້ອງອອນນີ້ນຳພາທາງນ້ອງໆເພິ່ນມາຢູ່ນີ້ນີ້ເນາະ. ເອົາ ຂອບໃຈຫຼາຍໆຫຼ້າເດີ ໂດຍ ເອົາ ໂດຍ ໂດຍ ໄປ ຫັ້ນແຫຼະພີ່ນ້ອງເອີຍ ເອົາ ລຸ້ນນຳກັນບາດນີ້ພີ່ນ້ອງເນາະ ທີ່ດິນທີ່ທາງຢູ່ຫັ້ນນັ້ນສະບາຍແນ່ນອນພີ່ນ້ອງເນາະ ບໍ່ໄດ້ປັບດິນປັບທາງຫຍັງດອກ ເພາະວ່າມັນດິນພຽງແລ້ວ ມີແຕ່ວ່າຖາງຫຍ້າຖາງຫຍັງກໍແມ່ນປຸກເຮືອນປຸກຊານໄດ້ເລີຍເນາະ ແລ້ວໃກ້ໄຟຟືນໄຟຟ້າອີກ ສະດວກສະບາຍ ແຕ່ວ່າເນາະ ເຮົາມາລຸ້ນນຳກັນອີກແລ້ວບາດນີ້ພີ່ນ້ອງເນາະ ຈັກຊິເວົ້າຄຳໃດພີ່ນ້ອງເອີຍ ມີແຕ່ວ່າໃຫ້ພີ່ນ້ອງເຮົາລຸ້ນຊົມນຳກັນຫັ້ນແຫຼະພີ່ນ້ອງເນາະ ວ່າຊິເລກຊິອອກແບບໃດບາດນີ້ພີ່ນ້ອງເນາະ ແລ້ວເພິ່ນກໍຕ້ອງຖາມທາງລູກເຕົ້ານຳພີ່ນ້ອງເນາະ ທາງລູກເຕົ້າ ທາງຄອບຄົວຫັ້ນແຫຼະພີ່ນ້ອງເນາະ. ເພາະວ່າການຂາຍຊື້ຂາຍຫຍັງນີ້ກໍຕ້ອງບອກຕ້ອງກ່າວກັນເນາະ ໃຫ້ຮັບຮູ້ນຳກັນເບິດຫັ້ນແຫຼະພີ່ນ້ອງເນາະ. ໄປເນາະ ລຸ້ນນຳກັນອີກແປງທີສີ່ ວ່າຊິອອກແນວທາງອອກເລກຫຍັງເນາະພີ່ນ້ອງເນາະ. ເອົາ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ຂອບມົກຂອບໃຈພີ່ນ້ອງເຮົາເບິດສູ່ຄູ່ສູ່ຄົນເນາະ. ເອົາ ລຸ້ນໄປນຳເບິ່ງນຳກັນຍາວໆເນາະພີ່ນ້ອງເນາະ ສຳລັບທາງທີ່ດິນຂອງທາງອາເຈືອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.